ສິ່ງໃດທີ່ມະນາວບໍ່ທັນເຄີຍລອງ ຫຼືວ່າສິ່ງໃດທີ່ມະນາວບໍ່ທັນເຄີຍເຮັດ ມະນາວແຮງຢາກເຮັດ ແຮງຢາກລອງ. ຊິມີຂ່າວມາແຈ້ງເນາະພີ່ນ້ອງ ທີ່ມະນາວເຮັດງານໂຮງງານໃນລາວເນາະ ຫຼັງຈາກເງິນເດືອນອອກແລ້ວ ຫຼັງຈາກເງິນເດືອນອອກແລ້ວ ມະນາວມີຂ່າວມາແຈ້ງເນາະ ຊິເປັນຂ່າວດີ ຫຼື ຊິເປັນຂ່າວຮ້າຍ ກະໃຫ້ພໍ່ແມ່ພີ່ນ້ອງ FC ທຸກຄົນພິຈາລະນາເອົາເອງເນາະ ວ່າຊິເປັນຂ່າວດີ ຫຼື ຂ່າວຮ້າຍເນາະ ແລະ ດ້ວຍສາເຫດຫຍັງເນາະ ມັນເກີດມາຈາກສາເຫດຫຍັງ ດ້ວຍສາເຫດຫຍັງເນາະ ມັນເຖິງເປັນແບບນີ້ເນາະ ພີ່ນ້ອງເນາະ. ກະມາຟັງນຳກັນເລີຍ. ກ່ອນອື່ນກະຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ກະຄືມີຂ່າວມາແຈ້ງຫັ້ນແຫຼະ ຈາກທີ່ມະນາວເຮັດງານໂຮງງານໃນລາວເນາະພີ່ນ້ອງ ກະຄືເຂົ້າໄປຕອນແລກນະເຄິ່ງເດືອນເນາະພີ່ນ້ອງ ເຂົ້າໄປຕອນແລກນະເຄິ່ງເດືອນ ແລ້ວກະໄດ້ເງິນເດືອນເຄິ່ງເດືອນເນາະ ກະແຈ້ງລົງໄປແລ້ວ ແລ້ວກະມາລອງເຮັດເຕັມເດືອນລອງເບິ່ງເນາະຈ້າ ລອງເຮັດເຕັມເດືອນລອງເບິ່ງ ລອງທຸ່ມເທເຕັມເດືອນລອງເບິ່ງ ວ່າເຕັມເດືອນ ທຸ່ມເທເຕັມເດືອນແລ້ວຊິໄດ້ເທົ່າໃດເນາະ. ກະຄືພໍຢູ່ໄປຈົນຮອດເຕັມເດືອນແລ້ວເນາະ ກະຄືໄດ້ຮັບຮູ້ແລ້ວວ່າ ໂອເຄ ຢູ່ຕໍ່ ຫຼື ຊິພໍສ່ຳນີ້ຫັ້ນນະ ຊິຢູ່ຕໍ່ ຫຼື ຊິພໍສ່ຳນີ້ຫັ້ນນະ. ພໍເງິນເດືອນອອກມາແລ້ວເນາະ ກະໄດ້ຕັດສິນໃຈໄດ້ເລີຍ ຕັດສິນໃຈໄດ້ເລີຍເນາະພີ່ນ້ອງເນາະ ວ່າຢູ່ຕໍ່ ຫຼື ພໍສ່ຳນີ້ເນາະ. ຖາມວ່າເຮັດງານຢູ່ໃນລາວນະພີ່ນ້ອງ ເງິນເດືອນ 2-3 ລ້ານ 2 ລ້ານປາຍ 3 ລ້ານນະ ໂອເຄບໍ່? ສຳລັບມະນາວກະໂອເຄຢູ່ພີ່ນ້ອງເອີຍ ໂອເຄຢູ່. ແລ້ວກະ ເພາະວ່າຢູ່ໃນລາວນະພີ່ນ້ອງ ເຮັດງານຢູ່ໃນລາວນະ ໂອເຄຢູ່ສຳລັບມະນາວເນາະ. ແລ້ວກະຖາມວ່າຢູ່ໄທໂອເຄບໍ່? ຢູ່ໄທກະໂອເຄເນາະພີ່ນ້ອງ ພຽງແຕ່ວ່າມະນາວນີ້ ຢູ່ລາວນີ້ ເພາະວ່າອາໄສວ່າເງິນເດືອນໜ້ອຍກະຢ່ານະພີ່ນ້ອງ ອາໄສວ່າຢູ່ໃກ້ບ້ານໃກ້ເຮືອນ ອາໄສວ່າຢູ່ໃກ້ບ້ານໃກ້ເຮືອນ. ອີກຢ່າງໜຶ່ງຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະພີ່ນ້ອງເນາະ ຊື້ແຕ່ອາຫານບາງມື້ເນາະ ບາງມື້ກະ ຄັນໄດ້ໄປຫາອາຫານຕາມທົ່ງໄຮ່ທົ່ງນາກະບໍ່ໄດ້ຊື້ເນາະພີ່ນ້ອງ ແຕ່ວ່າ ຄັນແມ່ນບາງມື້ກະບໍ່ໄດ້ຫາກະຊື້ເນາະ ແຕ່ເຂົ້ານ້ຳນີ້ບໍ່ໄດ້ເຊົ່າ ຫ້ອງບໍ່ໄດ້ເຊົ່າເນາະ ກະຄືມັນໂອເຄບ່ອນນີ້ເນາະ. ອີກຢ່າງໜຶ່ງໃກ້ບ້ານນະພີ່ນ້ອງ ກະເລີຍ ກະໂອເຄຢູ່. ຖາມວ່າຄິດຮອດປະເທດໄທບໍ່? ຢາກໄປບໍ່? ກະຢາກໄປຢູ່ ຄິດຮອດຢູ່ ຄິດຮອດເງິນເດືອນເນາະພີ່ນ້ອງ. ແລ້ວບັດທີນີ້ນະ ກະເລີຍແບບຕັດສິນໃຈໄດ້ແລ້ວເນາະ. ຖາມວ່າດີບໍ່? ເຮັດງານໂຮງງານຢູ່ລາວກະດີຢູ່ ໂອເຄເບິດທຸກຢ່າງ ແຕ່ໄປໆມາໆ ກະເລີຍຕັດສິນໃຈໄດ້ວ່າ ມະນາວນະ ອອກພີ່ນ້ອງ ລາອອກຈາກງານເນາະ ລາອອກຈາກງານ ເພາະວ່າສາເຫດທີ່ລາອອກຈາກງານກະເພາະວ່າ ມະນາວຢາກລອງໄປບ່ອນໃໝ່ເບິ່ງເນາະ ມະນາວຢາກລອງໄປເບິ່ງບ່ອນໃໝ່ເບິ່ງ ເພາະວ່າງານຢູ່ໃນລາວມັນກະຫຼາຍຫັ້ນນະ. ຖາມວ່າເງິນເດືອນກະໂອເຄຢູ່ ແຕ່ວ່າມະນາວກະຍັງບໍ່ຖືກໃຈຫັ້ນນະພີ່ນ້ອງ ຍັງບໍ່ຖືກໃຈ ຍັງບໍ່ຖືກໃຈຫັ້ນນະ. ມະນາວຢາກໄປລອງເບິ່ງວ່າໂຮງງານຢູ່ໃນລາວນີ້ ເພາະວ່າແຕ່ລະບໍລິສັດ ແຕ່ລະເຈົ້ານີ້ກະຊິບໍ່ຄືກັນເລີຍພີ່ນ້ອງ ສະຫວັດດີການ ຫຼື ເງິນເດືອນນີ້ຊິບໍ່ຄືກັນເລີຍເນາະ. ເພາະວ່າມັນຊິມີໂຮງງານໄທ ໂຮງງານຈີນ ໂຮງງານເກົາຫຼີ ໂຮງງານຍີ່ປຸ່ນ ໂຮງງານເມກາ ໂຮງງານອີ່ຫຍັງ ຝຣັ່ງເນາະພີ່ນ້ອງ ມັນກະຊິມີຫຼາຍໂຮງງານເນາະ. ກະຄືມະນາວກະຊິລອງເບິ່ງເນາະ ຖ້າບ່ອນໃດໂອເຄ ມະນາວກະຊິຢູ່ຍາວເລີຍ. ມະນາວກະເບິ່ງວ່າຄວາມສົມດຸນລະຫວ່າງເຮົາເຮັດງານກັບເງິນທີ່ເຮົາໄດ້ໂອເຄບໍ່ນະ. ບ່ອນໃດທີ່ແບບໂອເຄແຕ່ບໍ່ຫຼ້ອຍ ມະນາວກະຈະລອງເບິ່ງບ່ອນໃໝ່ເນາະ. ມະນາວກະຄືໄດ້ເງິນເດືອນແລ້ວນະ ມະນາວກະໄດ້ເງິນເດືອນແລ້ວເນາະ ເຕັມເດືອນ ມະນາວກະລາອອກເນາະ ບໍ່ໄດ້ໄປເຮັດບ່ອນເກົ່າແລ້ວເນາະ. ບໍ່ໄດ້ໄປເຮັດບ່ອນເກົ່າແລ້ວ ແຕ່ວ່າມະນາວນະໄປສະໝັກເນາະ ໄປສະໝັກງານບ່ອນໃໝ່ເນາະ. ດຽວໄດ້ບໍ່ໄດ້ ດຽວມະນາວຊິມາແຈ້ງອີກທີໜຶ່ງເນາະ ວ່າມະນາວໄດ້ບໍ່ເນາະ. ວ່າມະນາວໄດ້ບໍ່ ແລ້ວມະນາວຊິມາແຈ້ງວ່າມະນາວສະໝັກງານຢູ່ໃສໄດ້ແລ້ວບໍ່ເນາະ. ແຕ່ຕອນນີ້ມະນາວໄປສະໝັກແລ້ວເນາະ ກະລໍຟັງຜົນຢູ່ນະຈ້າ ແລ້ວມະນາວຊິມາແຈ້ງອີກທີໜຶ່ງເນາະ ລາຍລະອຽດໃນການທີ່ມະນາວໄປສະໝັກງານຢູ່ໃສ ແລ້ວກະໄດ້ແລ້ວບໍ່ນະ ເພິ່ນຮັບຢູ່ບໍ່ເນາະ ພີ່ນ້ອງເນາະ. ແຕ່ວ່າມະນາວບໍ່ໄດ້ຂີ້ໂມ້ນະພີ່ນ້ອງ ໝັ້ນໃຈວ່າເພິ່ນຮັບ ກະຄືລາອອກ ສະໝັກງານບ່ອນໃໝ່ນະພີ່ນ້ອງ ເພາະວ່າຄືມະນາວນະ ເປັນຄົນທີ່ແບບວ່າ ຢາກຮຽນຮູ້ຫຼາຍໆຢ່າງ ຢ່າງທີ່ບໍ່ທັນເຄີຍເຮັດ ຢ່າງທີ່ບໍ່ທັນເຄີຍລອງ ທຸກຢ່າງທີ່ຄິດວ່າ ສິ່ງນີ້ມະນາວຢາກລອງ ສິ່ງນີ້ມະນາວຢາກເຮັດ ສິ່ງນີ້ມະນາວຢາກພິສູດໃຈຕົວເອງ ຢາກພິສູດໃຈຕົວເອງ ຫຼືວ່າຢາກແບບໃຈເຈົ້າຂອງວ່າໄດ້ແທ້ບໍ່ ຫຼືວ່າແບບ ຄືແບບຄິດວ່ານະພີ່ນ້ອງ ວ່າໃຈເຮົາຊິເຮັດໄດ້ບໍ່ຫັ້ນນະ ຄຳໃຈມະນາວຄິດວ່າ ມະນາວຊິເຮັດໄດ້ບໍ່ ຢູ່ບ່ອນນີ້ມະນາວຊິເຮັດໄດ້ບໍ່ ມະນາວຊິບໍ່ຄິດເດ້ພີ່ນ້ອງ ມະນາວຊິບໍ່ຄິດ ມະນາວຊິລົງມື ແລະມະນາວຊິແບບລຸຍ ລຸຍ ລຸຍເບິ່ງເລີຍ ລຸຍເບິ່ງສັກຕັ້ງໜຶ່ງເລີຍນະ ມະນາວຊິແບບຢາກເຮັດຫຍັງ ຫຼືວ່າຢາກທຳຫຍັງ ຫຼືວ່າຢາກອັນນີ້ຫຍັງນະ ມະນາວຊິບໍ່ໄດ້ແຕ່ຄິດເດ້ພີ່ນ້ອງ ມະນາວຊິຢາກລອງ ສິ່ງໃດທີ່ມະນາວບໍ່ທັນເຄີຍລອງ ຫຼືວ່າສິ່ງໃດທີ່ມະນາວບໍ່ທັນເຄີຍເຮັດ ມະນາວແຮ່ງຢາກເຮັດ ແຮ່ງຢາກລອງ ແລ້ວກະຢາກ ຄຳທີ່ມະນາວໄດ້ເຮັດນີ້ຄືແບບວ່າເຕັມທີ່ແຮງເລີຍເນາະພີ່ນ້ອງ. ໝາກະເຫົ່າ ເຫົ່າພີ່ນ້ອງເອີຍ ຈັກມັນເຫົ່າຫຍັງ ບໍ່ແມ່ນໝາມະນາວດອກເນາະ ຄືມະນາວກະຢາກລອງໃຫ້ເຕັມທີ່ເລີຍນະພີ່ນ້ອງ ກະເລີຍແບບລອງເບິ່ງຫຼາຍບ່ອນເນາະ ກະຄືເງິນເດືອນສ່ຳນີ້ກະຖາມວ່າພໍກິນບໍ່ ກະຄຳແມ່ນວ່າບໍ່ປະຢັດເນາະພີ່ນ້ອງ ຊື້ກະບໍ່ພໍດອກ ເຮົາກະປະຢັດນະ ປະຢັດ ເຂົ້າເຮົາກະບໍ່ໄດ້ຊື້ ເຮົາກະບໍ່ໄດ້ເຊົ່າ ເຂົ້າເຮົາກະບໍ່ໄດ້ຊື້ເນາະພີ່ນ້ອງເນາະ ກະໂອເຄ ແລ້ວບັດທີນີ້ນະ ມະນາວຄິດວ່າ ບາງຄົນວ່າ ໂອ້ຍ ຢູ່ໄທເງິນເດືອນດີ ຢູ່ໄທເງິນເດືອນ ມະນາວຍອມຮັບ ມະນາວຍອມຮັບເລີຍວ່າຢູ່ໄທເງິນເດືອນດີຫຼາຍພີ່ນ້ອງເອີຍ ແຕ່ກະເງິນເດືອນດີກະມັນໄກບ້ານເນາະ ມະນາວກະໄປຢູ່ພຸ້ນຫຼາຍປີແລ້ວພີ່ນ້ອງເອີຍ ມະນາວຢູ່ພຸ້ນຫຼາຍປີແລ້ວ ມະນາວກະຂໍມາໃຊ້ຊີວິດຢູ່ລາວລອງເບິ່ງເນາະ ຂໍມາໃຊ້ຊີວິດຢູ່ລາວລອງເບິ່ງວ່າ ມະນາວເຮັດງານຢູ່ລາວເປັນຈັ່ງໃດ ໂອເຄບໍ່ ແບບເລີກງານມາ ມາຢູ່ເຮືອນເຈົ້າຂອງ ກັບມາເຮືອນ ມານອນເຮືອນເຈົ້າຂອງຈັ່ງຊີ້ນະ ຍາມເຊົ້າກະໄປເຮັດງານ ຍາມແລງກະກັບມາເຮືອນ ແມ່ນເສົາອາທິດກະຢູ່ເຮືອນ ຫຼືວ່າໄປທົ່ງໄຮ່ທົ່ງນາ ຫາກົບຫາຂຽດຕາມທຳມະຊາດຫັ້ນນະພີ່ນ້ອງ ກະຄືຮູບແບບຄວາມຄິດກະ ມະນາວກະປ່ຽນໄປເນາະ ຮູບແບບຄວາມຄິດມະນາວກະປ່ຽນ ແລ້ວກະມະນາວກະປັບໂຕ ປັບໂຕໃຫ້ໄດ້. ຕອນແລກໆນີ້ ພີ່ນ້ອງເອີຍ ຕອນແລກໆນີ້ແບບ ຄິດແຕ່ວ່າຊິຢູ່ໄດ້ບໍ່ ຊິຢູ່ໄດ້ບໍ່ເດ້ ຢ້ານໃຈເຈົ້າຂອງຢູ່ເດ້ພີ່ນ້ອງເອີຍ ກະເລີຍແບບ ໂອເຄ ຢູ່ໄດ້ ຢູ່ໄດ້ແຫຼະພີ່ນ້ອງ ກະເລີຍຢູ່ ຢູ່ໄປຢູ່ມາກະລອງຫາເຮັດງານລອງເບິ່ງ ຕອນແລກກະຂາຍນັ້ນຂາຍນີ້ກ່ອນເນາະພີ່ນ້ອງ ຢູ່ວ່າມາແລກໆກະຂາຍນັ້ນຂາຍນີ້ ພໍໄປໆມາໆກະແບບ ລອງໄປຫາເຮັດງານລອງໃນເມືອງລອງເບິ່ງເນາະ ແລະອີກຢ່າງໜຶ່ງກະຄືແບບ ໂອເຄ ເປັນງານທີ່ແບບວ່າໃຈເຮົາມັກແດ່ ແລ້ວກະງານທີ່ແບບວ່າເຮົາບໍ່ທັນເຄີຍເຮັດ ເຄີຍທຳ ເຄີຍລອງແດ່ນະພີ່ນ້ອງ ກະເລີຍແບບສູ້ເຕັມທີ່ເລີຍ ລຸຍເຕັມທີ່ເລີຍ ແນວໃດບໍ່ເຄີຍເຮັດລະຢາກເຮັດ ຢາກເປັນ ຢາກເປັນຫັ້ນນະພີ່ນ້ອງ ແນວໃດບໍ່ທັນເຄີຍເຮັດ ແນວໃດບໍ່ເປັນລະຢາກເປັນ ຢາກເຮັດຫັ້ນນະພີ່ນ້ອງ ຄວາມຄິດຂອງມະນາວ ເຖິງໃຜຊິຫ້າມວ່າ ບໍ່ເຮັດ ບໍ່ເຮັດ ບໍ່ລອງ ບໍ່ແລະ ບໍ່ໄດ້ ບໍ່ດີ ບໍ່ໄດ້ນີ້ ມະນາວຊິບໍ່ເຊື່ອໃຜເລີຍພີ່ນ້ອງ ມະນາວເປັນຄົນບໍ່ເຊື່ອໃຜເລີຍ ມະນາວຊິເຊື່ອເຈົ້າຂອງ ເຊື່ອຕົວເອງພີ່ນ້ອງເອີຍ ວ່າຄົນອື່ນຊິວ່າ ໂອ້ຍ ບໍ່ດີ ບໍ່ດີ ຢູ່ຫັ້ນບໍ່ດີ ຢູ່ຫັ້ນບໍ່ດີ ບໍ່ໄດ້ ມະນາວບໍ່ເຊື່ອ ມະນາວຕ້ອງລຸຍດ້ວຍເຈົ້າຂອງ ໄດ້ເຮັດ ໄດ້ເຫັນ ໄດ້ເບິ່ງດ້ວຍເຈົ້າຂອງ ດ້ວຍຕົວເອງ ແລ້ວກະຈັ່ງຊິແບບ ມັນຊິເປັນໃດກະຢ່າງ ຂໍພຽງແຕ່ວ່າເຮົາໄດ້ເຮັດ ເຮົາໄດ້ທຳ ເຮົາໄດ້ຮູ້ໄດ້ເຫັນກັບມືກັບຕາເຮົາຫັ້ນນະພີ່ນ້ອງ ກະເລີຍວ່າເປັນຄົນທີ່ແບບສູ້ອີ່ຫຼີເດ້ພີ່ນ້ອງ ມະນາວເນາະ ເປັນຄົນທີ່ສູ້ແຮງເລີຍມະນາວເນາະ ສູ້ທຸກຢ່າງ ທຸກຢ່າງທີ່ແບບວ່າ ມີຄົນມາຫ້າມ ຫຼືມີຄົນມາເວົ້າ ໂອ້ຍ ແຮງຢາກທຳລາຍກຳແພງໂຕນັ້ນຢູ່ ມີຄົນມາຫ້າມ ກັ້ນກຳແພງໃຫ້ ມະນາວບໍ່ສົນ ກຳແພງໜາສ່ຳໃດມະນາວກໍທະລຸໄດ້. ມະນາວ ເວົ້າງ່າຍໆ ພາສາບ້ານມະນາວກໍຄືຊິແບບ ເປັນຄົນຊູຊີ ເປັນຄົນແບບມຶນ ເປັນຄົນດື້ ເປັນຄົນຊູຊີ ເປັນຄົນຫົວດື້ຫັ້ນນະພີ່ນ້ອງ. ມະນາວກໍຊິປະມານນີ້ແຫຼະ. ລາຍລະອຽດທີ່ມະນາວເວົ້າມາສະຫຼຸບກໍຄືຕອນນີ້ມະນາວອອກຈາກໂຮງງານແລ້ວເນາະພີ່ນ້ອງ ແລ້ວກໍໄປຫາສະໝັກງານບ່ອນໃໝ່ຢູ່ເນາະ. ໄປເບິ່ງວ່າມະນາວຊິໄດ້ງານຫຍັງເນາະ. ກະຝາກພໍ່ແມ່ພີ່ນ້ອງກົດໄລກົດແຊ ຕິດຕາມ ຄອມເມັນເປັນກຳລັງໃຈໃຫ້ມະນາວເດີພີ່ນ້ອງເດີ. ກະຂໍກາບສະຫວັດດີສະບາຍດີ ຂອບຄຸນຫຼາຍໆເດີຄ່ະພີ່ນ້ອງ. ບາຍບາຍ.